ເອົາ ສະບາຍດີພີ່ນ້ອງ, ມື້ນີ້ມາເອົາແນວທາງນຳຊ່າງປົນ ມາເບິ່ງວິທີການໝາຍ ມາເອົາແນວທາງນຳກັນ ມາ ຍັບມາກ້ອງ ນີ້ພີ່ນ້ອງ ຖ້າເຮົາຊິໝາຍ 1 ເສັ້ນ 1 ເສັ້ນ 1 ເສັ້ນ ບ່າ 1 ເສັ້ນນີ້ເນາະ ຖ້າວ່າໃນກໍລະນີວ່າເຮົາໝາຍແບບນີ້ເນາະ ມາເອົາແນວທາງນຳກັນພີ່ນ້ອງ ເບິ່ງນີ້ ໃຫ້ໝອກແຖວ ນີ້ ຖ້າວ່າເຮົາໝາຍແບບນີ້ ປຶບ ນີ້ ເຮົາກໍມາເຮັດຈັ່ງຊີ້ ປຶບ ໜຶ່ງເສັ້ນ ແລ້ວກໍໝາຍຊີ້ ນີ້ ໜຶ່ງເສັ້ນ ນີ້ ເຮົາຊິໄລ່ລົງເລີຍ ຈາກ 1 ເສັ້ນ 1 ເສັ້ນລົງໄປນີ້ ຈັ່ງຊີ້ນີ້ ມັນຊິບໍ່ແນ່ນອນພີ່ນ້ອງ ຈັ່ງຊີ້ນີ້ ມັນຊິເຮັດໃຫ້ເຮົາເຄື່ອນໄດ້ ຄັນບໍ່ກໍເວລາເຮົາໝາຍຈັ່ງຊີ້ ມັນກໍຊິເຄື່ອນໄດ້ ຮອຍມິກນີ້ເນາະ ທຸກຄົນ ຈັ່ງຊີ້ນີ້ ບໍ່ໄດ້ ຕ້ອງໃຊ້ສູດນີ້ພີ່ນ້ອງ ປິ່ນຂຶ້ນມາ ນີ້ ຕັດໄມ້ໜຶ່ງເສັ້ນ ນີ້ ເອົາໂຕນີ້ເປັນແບບມັນ ມາເບິ່ງໂຕຊ່າງກົນໝາຍ ນີ້ ມາເອົາແນວທາງນຳກັນພີ່ນ້ອງ ນີ້ ຫຼັງຈາກນີ້ເນາະ ມັນມີຮອຍເກົ່າ ເຮົາກໍມາເປີໃສ່ຮອຍເກົ່ານີ້ ຈັບໃສ່ສາກນີ້ ເອົາມິກຂີດເລີຍ ຊີ້ປຶບ ໂຕນີ້ໄລ່ລົງມາເລີຍ ຈັ່ງຊີ້ ມັນຊິແນ່ນອນກວ່າພີ່ນ້ອງ. ຄລິບນີ້ກໍ ຄັນເປັນແນວທາງທີ່ດີກໍ ຢ່າລືມຝາກຕິດຕາມຊ່າງປົນໄວ້ແດ່ເດີ ເພາະຄລິບຕໍ່ໄປ.